ເຈົ້າ ທີ່ທ່ານຜູ້ຊົມເຫັນຢູ່ໃນຕອນນີ້ແມ່ນເປັນຮູບພາບຂອງທາງທີມງານກູ້ໄພຈາກໄທ ທີ່ໄດ້ເດີນທາງເຂົ້າຮ່ວມພາລະກິດຊ່ວຍກອບກູ້ປະຊາຊົນເຈັດຄົນທີ່ຕິດຢູ່ໃນຖ້ຳ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ. ໂດຍໃນວັນທີ 24 ກໍຄືມື້ນີ້ເອງ ເຈົ້າ ທ່ານຜູ້ຊົມ ພຶດສະພາ 2026 ກໍຖືວ່າເປັນມື້ທີຫ້າ ກັບພາລະກິດຊ່ວຍປະຊາຊົນຕິດຖ້ຳຢູ່ບ້ານພັນຫຼວງ ຂຶ້ນກັບເມືອງລ່ອງແຈ້ງ ແຂວງໄຊສົມບູນ. ເກີດເຫດແມ່ນວັນທີ 20 ພຶດສະພາ 2026 ທີ່ວ່າໄດ້ມີປະຊາຊົນເຂົ້າໄປໃນຖ້ຳເພື່ອໄປຂຸດຄຳ ຈຳນວນທັງໝົດເຂົ້າໄປແມ່ນແປດຄົນ ແລ້ວອອກມາໄດ້ໜຶ່ງຄົນ ຕິດຢູ່ໃນຖ້ຳນັ້ນເຈັດຄົນ ທີ່ບໍ່ສາມາດອອກມາໄດ້. ສາເຫດຍ້ອນກໍຄືຝົນຕົກໜັກ ແລະ ເຮັດໃຫ້ນ້ຳຝົນນັ້ນໄຫຼເຂົ້າຖ້ວມຈຳນວນຫຼາຍ ເຮັດໃຫ້ອອກມາບໍ່ໄດ້. ສ່ວນຜູ້ທີ່ວ່າຕິດຢູ່ໃນຖ້ຳດັ່ງກ່າວ ມີປະຊາຊົນບ້ານນ້ຳຜາໃຫຍ່ຈຳນວນສາມຄົນ, ບ້ານພັນໄຊສາມຄົນ, ຫຼວງພັນໄຊໜຶ່ງຄົນ. ປັດຈຸບັນທາງເຈົ້າໜ້າທີ່ ແລະ ປະຊາຊົນພາຍໃນບ້ານໄດ້ຊ່ວຍກັນເອົາຈັກມາດູດນ້ຳອອກ, ແຕ່ວ່າກໍຍັງບໍ່ສາມາດທີ່ຈະເຂົ້າໄປຊ່ວຍພວກກ່ຽວທັງເຈັດຄົນນັ້ນໄດ້. ນອກຈາກນີ້ ໃນປັດຈຸບັນມີຫຼາຍພາກສ່ວນຈາກທາງປະເທດລາວເຂົ້າຮ່ວມພາລະກິດ, ລວມທັງມີທີມງານຊ່ຽວຊານຈາກພີ່ນ້ອງທາງຝັ່ງໄທອີກພ້ອມທີ່ເຂົ້າມາ. ເຈົ້າ ກ່ອນໜ້ານີ້ ກ່ອນທີ່ທາງທີມງານກູ້ໄພຈາກປະເທດໄທຈະໄດ້ເຂົ້າມາເພື່ອຊ່ວຍເຫຼືອກອບກູ້ເຈັດຊີວິດທີ່ຕິດໃນຖ້ຳຢູ່ແຂວງໄຊສົມບູນ ນີ້ຖືວ່າແມ່ນກະໄດ້ມີການເຮັດໃບສະເໜີນີ້ຈາກທາງສະມາຄົມອາສາເພື່ອປະຊາຊົນລາວ ແລະ ເພິ່ນກະອີງຕາມການສະເໜີ ໜັງສືສະເໜີຂໍຄວາມຊ່ວຍເຫຼືອຂອງທາງຫ້ອງວ່າການເມືອງລ່ອງແຈ້ງ ແຂວງໄຊສົມບູນ ເລກທີ ຫວກລຈ ລົງວັນທີ 23 ພຶດສະພາ 2026 ວ່າດ້ວຍການຂໍຄວາມຊ່ວຍເຫຼືອເຈັດຊີວິດທີ່ຕິດໃນຖ້ຳ. ຖືວ່າຫຼັງຈາກທີ່ໃບສະເໜີ ເພິ່ນກໍໄດ້ໃຫ້ຮູ້ກ່ຽວກັບເລື່ອງການສະເໜີ ເຊິ່ງວ່າທາງກູ້ໄພຈາກທາງອາສາເນາະ ສະມາຄົມອາສາເພື່ອປະຊາຊົນລາວ ເພິ່ນໄດ້ສະເໜີໄປແລ້ວນີ້ ເພິ່ນສະເໜີມີຫຍັງແດ່? ມີກໍຄື ໜຶ່ງ ນີ້ແມ່ນບຸກຄະລາກອນ ແລະ ກໍວິຊາສະເພາະ, ສອງ ມີເຄື່ອງກົງ ເຄື່ອງຈັກດູດນ້ຳປັ່ນໄຟ ແລະ ກໍເຄື່ອງສະແກນຄື້ນຄວາມຮ້ອນຫາຄົນທີ່ເພິ່ນໄດ້ສະເໜີໄປ. ໃນປັດຈຸບັນນີ້ກໍຖືວ່າທາງໜ່ວຍກູ້ໄພໄທກໍເດີນທາງເຂົ້າມາເຖິງປະເທດລາວເປັນທີ່ຮຽບຮ້ອຍແລ້ວ ໂດຍເຂົ້າມາຜ່ານຊ່ອງທາງຂົວມິດຕະພາບລາວໄທແຫ່ງທີ 1 ວຽງຈັນ ໜອງຄາຍ ໜອງຄາຍ ວຽງຈັນ ແລະ ໃນຕອນນີ້ຖືວ່າການເດີນທາງຂອງເພິ່ນຖືວ່າຮອດໜ້າສະໜາມເປັນທີ່ຮຽບຮ້ອຍແລ້ວເຈົ້າ ໂດຍທີ່ໄດ້ຂຶ້ນຍົນເຮລິຄອບເຕີຈາກກອງທັບອາກາດລາວນີ້ ເພື່ອໄປບ່ອນຈຸດເກີດເຫດທາງແຂວງໄຊສົມບູນ. ຖືວ່າລ່າສຸດນີ້ທາງໜ່ວຍກູ້ໄພອາສາເພື່ອປະຊາຊົນ ເພິ່ນເອງກໍໄດ້ໃຫ້ຂໍ້ມູນວ່າ ໃນປັດຈຸບັນນີ້ຖືວ່າຮອດແລ້ວເດີ ຮອດໜ້າສະໜາມເປັນທີ່ຮຽບຮ້ອຍແລ້ວ ຖືວ່າກຽມລົງມືປະຕິບັດໜ້າທີ່ຕາມມອບໝາຍຈາກທາງຂັ້ນເທິງ ແລະ ຍັງລົດອຸປະກອນອີກສອງຄັນ ພວມກຳລັງເດີນທາງຮ່ວມສະໜັບສະໜູນນຳ. ຖືວ່າຕອນນີ້ກໍເດີນທາງຢູ່ເນາະ ສຳລັບລົດສອງຄັນນັ້ນກໍພ້ອມ ເພື່ອສະໜັບສະໜູນນ້ຳມັນໄດ້ເດີເນາະ. ທາງປະທານສະມາຄົມອາສາເພື່ອປະຊາຊົນລາວ ຮ່ວມກັບປະທານມູນນິທິສາຍໃຈລາວ 1666 ຖືວ່າໄດ້ເດີນທາງເພື່ອຮັບທີມສະໜັບສະໜູນຈາກປະເທດໄທ ກໍຄືສະມາຄົມສາຍທານ ແລະ ສະມາຄົມເມດຕາທຳ ກາລະສິນແຫ່ງປະເທດໄທ ໂດຍທີມໄທມານຳກັນທັງໝົດແມ່ນ 17 ທ່ານ ສົມທົບກັບທີມຝ່າຍລາວ. ໜຶ່ງ ສຳລັບສະມາຄົມອາສາສະໝັກເພື່ອປະຊາຊົນ ມີ ໜຶ່ງ ທ່ານ ບຸນຄຳ ຫຼວງລາດ ປະທານສະມາຄົມ ຊີ້ນຳລວມ. ສອງ ມີທ່ານ ສຸກສະຫວັນ ພີລາວົງ ຮອງປະທານ. ສາມ ທ່ານ ສຸມີໄຊ ມາໄລພອນ. ສີ່ ທ່ານ ດຳ ສຸບັນດິດ. ຫ້າ ທ່ານ ສຸກສະຫວັນ ມະນີວົງ. ຫົກ ທ່ານ ນາງ ສຸພັດຕາ ສຸບັນດິດ. ເຈັດ ທ່ານ ນຸນີ ຜາທອງ. ແປດ ທ່ານ ຈັນທະຄອນ ຫຼວງລາດ. ເກົ້າ ທ່ານ ກະທົນ ນະເມືອງເໜືອ. 10 ທ່ານ ວິໄລສັກ ເຮັດເມືອງພວນ. 11 ທ່ານ ອ້ວນ ພັນຕີ ສອງ ສ່ວນມູນນິທິສາຍໃຈລາວ 1666 ມີ ໜຶ່ງ ທ່ານ ພູທອນ ຄຳພີລາວົງ ປະທານມູນນິທິ, ສອງ ທ່ານ ສົມຄິດ ຕານສະຫວັດ ຄະນະບໍລິຫານງານ, ສາມ ທ່ານ ອິນເຕີ ບຸດນາໂຄ ຄະນະບໍລິຫານງານ, ສີ່ ທ່ານ ຄຸ້ມສະຫວັນ ສິລິບາງ. ລາຍງານບຸກຄະລາກອນຈາກທາງປະເທດໄທ ມີ ໜຶ່ງ ມີທ່ານ ເກັ່ງກາດ ບັງກາວົງ, ສອງ ທ່ານ ຈັກກຣິດ ແຕ່ງຕັ້ງ ຜູ້ນຳພາ, ສາມ ທ່ານ ມານັດ ອາດມັງກອນ, ສີ່ ທ່ານນາງສາວ ວັນນະພອນ ພິທັກກຸນ, ຫ້າ ທ່ານ ພິເສດ ກັນຫາລິນ, ຫົກ ທ່ານ ວິຊານ ຄຸນນະວົງ, ເຈັດ ທ່ານ ຍຸດທະພົງ ແສງສຸພາ, ແປດ ທ່ານ ຍານທະນົນ ໄຊຍະລັດ, ເກົ້າ ທ່ານ ອິດສະຫຼະໄຊ ອາດວິໄຊ, 10 ທ່ານນາງສາວ ອາລິຍາ ລົມໄມ້, 11 ທ່ານ ທະວັນໄຊ ສາຍັນ, 12 ມີທ່ານ ທະວັນໄຊ ພິທັກກຸນ, 13 ທ່ານ ອະດິເທບ ປຣີຊາ, 14 ທ່ານ ກິດຕິພັນ ແກ້ວລອຍ, 15 ທ່ານ ທິລິວຸດ ແສນກົມ, 16 ທ່ານ ອະດິສັກ ວົງສາຍາ, 17 ທ່ານ ອະພິລັກ ຊົມພູມີ. ເຈົ້າ ຄັນອ່ານອອກສຽງບໍ່ຖືກຕ້ອງຂໍອະໄພເດີເຈົ້າ ເປັນພາສາໄທ. ຖືວ່ານີ້ແມ່ນລາຍຊື່ທີ່ເພິ່ນໄດ້ຮ່ວມທີມມານຳກັນເນາະເຈົ້າ ພ້ອມດ້ວຍຄະນະ ມີທັງອາສາກູ້ໄພຈາກປະເທດລາວ ແລະກະກູ້ໄພຈາກປະເທດໄທນີ້ ຖືວ່າມາສົມທົບກັນເຈົ້າ. ໃນປັດຈຸບັນນີ້ຖືວ່າພວມເດີນທາງ ປັດຈຸບັນນີ້ແມ່ນວ່າພວມເດີນທາງໂດຍຍົນຈາກກອງທັບອາກາດລາວ ໂດຍການປະສານງານໂດຍສະມາຄົມອາສາເພື່ອປະຊາຊົນລາວ ສົມທົບກັບມູນນິທິສາຍໃຈລາວ 1666 ໃນການປະສານງານໃນຄັ້ງນີ້. ຕ້ອງຂໍຂອບໃຈການນຳພາກລັດທີ່ເຫັນຄວາມສຳຄັນ ມອບໝາຍວຽກງານໃຫ້ໄດ້ປະສິດທິພາບ ແລະກະວ່ອງໄວ. ນີ້ຖືວ່າເປັນຂໍ້ມູນຈາກທາງໜ່ວຍກູ້ໄພອາສາເພື່ອປະຊາຊົນ ຫຼືວ່າ Request Volunteer for People. ເຈົ້າ ຕໍ່ຈາກນີ້ໄປຖືວ່າເປັນບັນຍາກາດຮູບພາບຂອງທາງທີມງານສະມາຄົມສາຍທານທີ່ເດີນທາງມາຈາກປະເທດໄທ ຖືວ່າໄດ້ເດີນທາງຮອດສະຖານທີ່ເກີດເຫດເປັນທີ່ຮຽບຮ້ອຍແລ້ວ. ກໍຂໍໃຫ້ຄົ້ນພົບ ແລະກໍພາລະກິດນີ້ສຳເລັດໄປດ້ວຍດີ. ຂໍໃຫ້ປອດໄພໝົດສູ່ຜູ້ສູ່ຄົນ. ຂໍກຳລັງໃຈໃຫ້ທີມງານຊ່ວຍເຫຼືອໃນຄັ້ງນີ້ດ້ວຍເຈົ້າ. ເຈົ້າ ພາບທີ່ທ່ານຜູ້ຊົມເຫັນຢູ່ຕອນນີ້ນີ້ ຖືວ່າເປັນພາບຈຳລອງຂອງທາງກູ້ໄພຈາກໄທເນາະ. ເພິ່ນໄດ້ເຮັດພາບຈຳລອງໃຫ້ເຮົາເບິ່ງພາລະກິດຊ່ວຍເຫຼືອເຫດການຄົນຕິດໃນຖ້ຳເຈັດຄົນ. ເຮົາຈະສັງເກດເຫັນກ່ຽວກັບຮູບແບບແຜນຜັງຂອງທາງອຸໂມງນີ້ ຄັນຊິວ່າຖ້ຳກໍບໍ່ແມ່ນເນາະເຈົ້າ. ຄັນຊິເວົ້າຖ້ຳກໍບໍ່ຜິດ ແຕ່ວ່າກໍບໍ່ເຊີງ ກໍປະມານນັ້ນ. ແຕ່ວ່ານີ້ມັນເປັນລັກສະນະແບບຄ້າຍໆ ຄືເປັນຄອງລົງໄປຫັ້ນນະເຈົ້າ ຄືເຫັນນຳກັນນີ້ເນາະ. ແລ້ວກໍຖືວ່າທາງເຂົ້າປາກຖ້ຳເນາະ ເຮົາເອີ້ນຖ້ຳປາກຖ້ຳຊະ. ທາງເຂົ້າປາກຖ້ຳນີ້ມັນເປັນຄ່ອນຂ້າງແບບແຄບເຈົ້າ ມີຄວາມສູງສ່ຳທີ່ເພິ່ນເຫັນເນາະ ແມ່ນວ່າບໍ່ພໍເທົ່າໃດຊັງຕີແມັດເນາະ ພໍແຕ່ວ່າຜູ້ຄົນນີ້ລົ້ມເຂົ້າໄດ້. ກ່ອນທີ່ຈະເຂົ້າໄປໃນຫັ້ນຕ້ອງແມ່ນຄານເຂົ້າ ຄືທ່ານຜູ້ຊົມເຫັນຢູ່ໃນຕອນນີ້ເນາະ ທາງເຂົ້າຕ້ອງຄານເຂົ້າ ສູງພຽງແຕ່ 60 ຊັງຕີແມັດເທົ່ານັ້ນເນາະ ຕ້ອງຄານເຂົ້າໄປ. ແລະນອກຈາກນັ້ນນີ້ກໍ ມັນຈະມີໄລຍະຫ່າງຂອງມັນອີກ 180 ແມັດ ນັບຕັ້ງແຕ່ບ່ອນຈຸດທີ່ມັນແຄບ ແລ້ວມັນຈະອອກມາກວ້າງເຂົ້າມາ ເປັນ ຖືວ່າຄ່ອນຂ້າງສູງແດ່ ແລ້ວມັນຈະມາແຄບເຂົ້າ 70 ແມັດເນາະ. ບາດນີ້ 70 ແມັດ ເພື່ອຈະມາເຖິງໂຖງ ຫ້ອງໂຖງເນາະ ເພາະວ່າມັນຈະມີໂຖງວ່າຊັ້ນຊະ ນອກຈາກຈະເປັນທາງເຂົ້າໄປ ມັນຈະມີຄ້າຍໆຄືຫ້ອງໂຖງທີ່ກວ້າງແດ່ ແລ້ວນອກຈາກນັ້ນກໍຈະໄດ້ມີການສືບຕໍ່ຄານເຂົ້າໄປອີກ ໄປຫາຈຸດເປົ້າໝາຍ ບ່ອນຈະເຂົ້າໄປຕໍ່ຜ່ານຈາກໂຖງທຳອິດ 80 ແມັດເນາະ ໄລຍະທາງໄປຫາຫັ້ນນະເຈົ້າ ປະມານ 80 ແມັດ ກໍຕ້ອງໄດ້ຄານເຂົ້າໄປອີກ ກໍເພື່ອເວົ້າຄວາມສູງ 60 ຊັງຕີແມັດເທົ່ານັ້ນ ກໍຕ້ອງໄດ້ຄານເຂົ້າໄປ ຈຸດທີ່ວ່າ ທີ່ຄາດວ່າຄົນທີ່ຕິດຢູ່ໃນຫັ້ນນະເນາະ ກໍຈະແມ່ນເປັນ ເຂົາຮ້ອງວ່າເປັນຫ້ອງໂຖງອີກ ແຕ່ວ່ານີ້ມັນເປັນໂຖງນ້ອຍ ແລ້ວຈາກຫ້ອງໂຖງນ້ອຍທີ່ຈະເຂົ້າໄປຫາຈຸດບ່ອນເຂົາເຈົ້າມີການຫໍ່ ຫຍັງເກາະ ບ່ອນມີການຮ່ອນຄຳຮ່ອນຫຍັງຫັ້ນນະ ແມ່ນວ່າຕ້ອງໄດ້ຄານເຂົ້າໄປອີກ. ເພິ່ນຄິດວ່າຜູ້ຄົນຈະຢູ່ໃນນີ້ ຢູ່ໃນຫ້ອງໂຖງນີ້ແຫຼະ ຫ້ອງໂຖງບ່ອນຂຸດແຮ່ຂຸດເໝືອງອີ່ຫຍັງປະມານນີ້ນະເຈົ້າທ່ານຜູ້ຊົມ. ເຮົາເບິ່ງຕາມພາບເອົານະເຈົ້າ ແອດມິນອາດຈະອະທິບາຍບໍ່ຊັດເຈນປານໃດ ກໍໃຫ້ເບິ່ງຕາມພາບນີ້ເອົາຊະເນາະ. ນອກຈາກນັ້ນເຮົາກໍຈະເຫັນວ່າຈະມີນ້ຳໄຫຼຜ່ານຕ່າງໆ ຜູ້ຄົນແນ່ນອນແລ້ວກໍຕ້ອງໄດ້ຂຶ້ນໄປຢູ່ບ່ອນທີ່ຄິດວ່າຕົນເອງປອດໄພເນາະ ກໍເພິ່ນຄາດວ່າຈະເປັນບ່ອນທີ່ຈົກເອົາຄຳເອົາຫຍັງເອົາຮ່ອນຫຍັງນີ້ແຫຼະ ປະມານນີ້. ສະນັ້ນເຮົາເບິ່ງພາບລວມເຂົ້າໄປແລ້ວນີ້ ມັນບໍ່ແມ່ນເລື່ອງງ່າຍ ກ່ອນຈະເຂົ້າໄປຮອດຈຸດນີ້ເຈົ້າທ່ານຜູ້ຊົມ. ຕ້ອງມາເຂົ້າປາກຖ້ຳທີ່ມີຄວາມສູງພຽງແຕ່ 60 ຊັງຕີແມັດ. ສະນັ້ນຜູ້ຕຸ້ຍນີ້ກໍເຂົ້າບໍ່ໄດ້ ຄົນຕຸ້ຍ ຄົນອ້ວນ ຄົນອວບໃຫຍ່ນີ້ເຂົ້າບໍ່ໄດ້ເດີເຈົ້າ. ຕ້ອງເປັນຄົນທີ່ຄ່ອນຂ້າງຫຸ່ນຄ່ອນຂ້າງຈ່ອຍຜອມແດ່ເນາະ ກໍບໍ່ເຖິງວ່າຈ່ອຍເອົາແທ້ເອົາວ່າດອກ ຫຸ່ນນ້ອຍຫັ້ນນະ ເອົາງ່າຍໆຊິເນາະ ຫຸ່ນນ້ອຍຫຸ່ນໃຫຍ່ນີ້ແຫຼະ ຕັ້ງແຕ່ວ່າບໍ່ແມ່ນຕຸ້ຍບໍ່ແມ່ນອວບ ຕ້ອງໄດ້ຄານເຂົ້າ ຄືເຮົາເຫັນນຳກັນນີ້ແຫຼະ. ອັນນີ້ແມ່ນເພິ່ນເຮັດເປັນພາບຈຳລອງຕາມເຫດການທີ່ຜູ້ຄົນໄດ້ເລົ່າມາເດີ. ອັນນີ້ນີ້ກະຊິເປັນຈິງປະການໃດນີ້ກໍຕ້ອງເບິ່ງໄປນຳກັນຕື່ມເນາະເຈົ້າ. ອັນນີ້ເບິ່ງວ່າຄວາມຫຍຸ້ງຍາກໃນການທີ່ຈະເຂົ້າໄປນີ້ບໍ່ແມ່ນເລື່ອງງ່າຍ ຕ້ອງແມ່ນຜູ້ທີ່ມີຄວາມສາມາດ ຕ້ອງເປັນຜູ້ທີ່ມີປະສົບການອີ່ຫຼີອີ່ຫຼໍ ແລ້ວຈັ່ງຄ່ອຍເຂົ້າໄປໄດ້ນີ້ ບໍ່ຊັ້ນເຂົ້າບໍ່ໄດ້ແນ່ນອນ. ເພາະວ່າຫຍັງ? ເນື່ອງຈາກວ່າອາກາດໃນການຫາຍໃຈນີ້ມັນກໍຍາກໆແລ້ວນີ້ ນອກຈາກມວນສານນ້ຳແລ້ວ ກໍຍັງມີການລະບາຍຂອງອາກາດນີ້ມັນກໍແຄບລົງເນາະ. ຕ້ອງແມ່ນຜູ້ທີ່ສຸກເສີນ ຄັນເຂົ້າໄປຮອດບ່ອນອຸໂມງໃຫຍ່ ເປັນຫ້ອງໂຖງຈັ່ງຊີ້ໄດ້ນີ້ ມັນກໍຈະໂລ່ງຂຶ້ນໜ້ອຍໜຶ່ງ. ຕ່າງແຕ່ວ່າດຽວນີ້ໃຜຊິໄປຮູ້ ເພາະວ່ານ້ຳຝົນນີ້ນະເນາະ ເພິ່ນຢ້ານແຕ່ນ້ຳຝົນນີ້ມັນຈະຕົກລົງມາອີກ ຄັນຕົກລົງມາອີກຫຼາຍກວ່າເກົ່ານີ້ ຄັນຖ້ວມຂຶ້ນມາ ທ່ານຜູ້ຊົມລອງຄິດເບິ່ງວ່າ ມັນລະບາຍບໍ່ທັນນີ້ ກໍບໍ່ມີບ່ອນຈຸອອກນີ້ ທັງເຈັດຄົນ ພ້ອມດ້ວຍຜູ້ທີ່ເຂົ້າໄປຊ່ວຍນີ້ ຈະເປັນແນວໃດ? ອັນນີ້ກໍຕ້ອງ ໂອ້ ຕ້ອງນັບຖືນ້ຳໃຈຂອງຜູ້ທີ່ຈະເຂົ້າໄປຊ່ວຍດີເດີເຈົ້າ. ຕ້ອງນັບຖືນ້ຳໃຈທັງລາວທັງໄທ ສຸດຍອດອີ່ຫຼີ. ອັນນີ້ຄັນບໍ່ແມ່ນຈິດອາສາແທ້ໆ ເພື່ອນມະນຸດສະທຳດ້ວຍກັນ ຖືວ່າເຮັດບໍ່ໄດ້ເຈົ້າ ເຮັດບໍ່ໄດ້. ແນ່ນອນເນາະ ກ່ອນທາງອາສາສະໝັກຈິດອາສາຈາກໄທຈາກລາວຈະເຂົ້າມານີ້ໄດ້ນີ້ ກໍຕ້ອງໄດ້ປະສານງານກັບທາງພາກລັດ ພາກ ສະນັ້ນ ຄັນທາງພາກລັດເພິ່ນອະນຸຍາດເຕັມທີ່ ເພິ່ນໃຫ້ຄວາມຮ່ວມໄມ້ຮ່ວມມືສະດວກເຕັມທີ່ໃນການມາກອບກູ້ເຈັດຊີວິດໃນຄັ້ງນີ້ ເອົາ ຂໍໃຫ້ພາລະກິດນີ້ລາບລື່ນໄປຢ່າງດ້ວຍຄວາມປອດໄພໝົດສູ່ຜູ້ສູ່ຄົນເນາະ. ຂໍໃຫ້ກັບບ້ານກັບເຮືອນໄດ້ຢ່າງປອດໄພ ທ່ານຜູ້ຊົມ. ດຽວມາຕິດຕາມກັນຕື່ມຕໍ່ກັບເຫດການນີ້ ຕິດຕາມກັນຕື່ມ.